ບາຍດີ ມື້ນີ້ມີໂອກາດຈະໄປໄຫວ້ພະທາດອີຫັງ ຕາມມາເດີ ຕາມມາເດີ. ຕອນນີ້ກໍມາແວະກິນເຝີກ່ອນເນາະ. ເບິດກ້ຽງແລ້ວ ຕຽມຕົວໄປໄດ້. ເຈີກັນບ້ານທາດນະ. ຕອນນີ້ແວະໃສ່ນ້ຳມັນເນາະ. ເຮົາບໍ່ເຫັນເດ້ ອີກ 2000 ນະ. ເຢັນຢູ່ບໍ່? ເຢັນໆ. ໄປກັນຕໍ່ເນາະ. ນີ້ແມ່ນທາງໄປພະທາດອີຫັງເນາະ ເຊີນໄປ. Time has come for me, time for something new. It is showing me such a beautiful view. It says, "Hey, come on, baby, I can take you where you go, but you cannot bring your worries with you anymore." I just wanna be free from all these burdens in my mind. I don't wanna be the victim of the day, 'cause that is not my way. I already learned the lesson, but baby, got your chance, no use. We gotta choose, and believe me, we got nothing to lose. Just let it go. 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 Got memories from the past, fear and anger in the heart. If you're gonna hold on to them, they will tear you apart. But hey, everybody, I am talking now to you. There is nothing in this world that true love cannot do. Don't you wanna be free from all the pain that's going on? Can't you see that who makes you suffer is just you alone? And you gotta be the one who's willing to make the first step for change. 'Cause it's time for all these things to be arranged. So let it go. ສັ້ນທາງເຂົ້າກໍສະບາຍເລີຍ. ຖ້າມີໂອກາດກໍມາເດີ ມາທ່ຽວ. ເຈີກັນໃນບ້ານທາດເນາະ. ໃກ້ຊິຮອດແລ້ວເນາະ ຕາມມາເດີ. ຝາກກົດໄລກົດແຊແດ່ເດີຄລິບນີ້. ເຈ້ໃຫຍ່ຢູ່ທາງຫຼັງ. ຮອດແລ້ວເນາະ ຮອດແລ້ວເນາະ. ຈອດຮົ່ມໄມ້ນີ້ແຫຼະ. ຮອດແລ້ວເນາະ ຕາມມາເລີຍ. ເດີ ເຂົ້າມາຮອດແລ້ວເນາະ ພະທາດອີ່ຫາງ. ນີ້ແມ່ນທາງເຂົ້າເພິ່ນ ຕາມມາ. ພະທາດອີ່ຫາງ ວັດປະຈຳແຂວງສະຫວັນນະເຂດ. ມື້ນີ້ກໍໄດ້ມີໂອກາດມາກາບໄຫວ້ ເພາະບໍ່ໄດ້ມາຫຼາຍເດືອນແລ້ວ. ໃຜມີໂອກາດກໍມາເດີ ກາບໄຫວ້ວັດພະທາດອີ່ຫາງ ປະຈຳແຂວງສະຫວັນນະເຂດເນາະ. ພາຍໃນບັນຍາກາດ ມື້ນີ້ກະອາກາດກະຢາກຮ້ອນແດ່ໜ້ອຍໜຶ່ງເນາະ. ຕາມມາເດີ ຕາມມາເດີ. ຖ້າໃຜມາກໍບໍ່ຕ້ອງຖືຫຍັງມາເນາະ ທາງວັດເພິ່ນກໍມີໃຫ້ບ່ອນບໍລິຈາກບູຊາທູບທຽນ ໝາກເບັງ ມີໝາກຕຸ້ມບໍລິຈາກເນາະ ແລ້ວກໍເຮົາກໍເອົາທູບທຽນໄປບູຊາໄດ້. ມື້ນີ້ຄືມີນັກຮຽນມາຂາຍ ມາຂາຍຊ່ວຍວັດບໍ? ບາຍບາຍແດ່. ເພິ່ນເຮັດໃໝ່ເນາະ. ປະມານນີ້ກ່ອນນີ້ເນາະ ດຽວໄປກາບໄຫວ້ບູຊາເພິ່ນກ່ອນ. ນີ້ແມ່ນພາຍໃນວັດເນາະ ພາເບິ່ງ. ນີ້ແມ່ນຮູບປັ້ນໂບລານເນາະ ຮູບປັ້ນໝາບໍ່ ຫຼືວ່າເສືອ ກະຫີນໂບລານທີ່ເພິ່ນເອົາໄວ້ບູຊາ. ໃຜມາກໍຂໍໂຊກຂໍລາບໄດ້ ຢູ່ພາຍໃນບໍລິເວນພະທາດອີ່ຫາງເນາະ ນີ້ເນາະ. ຈະມີສາລາພະໃຫຍ່ ພະຫຼາຍອົງ ມາຂໍໂຊກຂໍລາບ. ະບູຊາໄດ້. ພາຍໃນວັດກໍຮົ່ມເຢັນ. ນີ້ແມ່ນອົງພະທາດອີຫັງເນາະນີ້ເນາະ. ວັດເກົ່າແກ່ປະຈຳແຂວງສະຫວັນນະເຂດ. ໃຜມີໂອກາດກໍມີມາກາບໄຫວ້ບູຊາເດີ ມາແຕ່ທາງໃກ້ທາງໄກກໍມາບູຊາໄດ້ ມາກາບໄຫວ້ເພິ່ນໄດ້. ດຽວຈະພາໄປເບິ່ງອີກໂຊນໜຶ່ງທີ່ມີພະຫຼາຍເນາະ ຕາມມາເລີຍ. ນີ້ແມ່ນໂຊນທີ່ເພິ່ນໄຫວ້ພະອ້ອມກຳແພງວັດເນາະ. ພະທີ່ບັນດາຍາດໂຍມມາໂມທະນາ ເອົາພະມາຈຳວັດ. ນີ້ເນາະ ສວຍງາມຫຼາຍ. ສາມດ້ານກຳແພງວັດເນາະ ເພິ່ນຈະປະດັບດ້ວຍພະຫຼາຍອົງ ຫຼາຍຮ້ອຍອົງເນາະ. ແລະ ພາຍໃນວັດກໍຈະມີສິ່ງຂອງສັກສິດໃຫ້ບັນດາຍາດໂຍມບູຊາເນາະ. ມີຫຼາຍຢ່າງ ພະເຄື່ອງບໍ ກຳຫຼອກກຳໄລ ສ້ອຍ ແຫວນ. ກໍປະມານນີ້ແຫຼະເນາະ. ຄລິບນີ້ກໍປະມານນີ້ເນາະ. ບາຍບາຍ ເຈີກັນໃນຄລິບໜ້າ. ພະທາດອີຫັງກໍປະມານນີ້ເນາະ. ຕາມມາເລີຍ ຈະໄປວັດຈອມແກ້ວຕໍ່. ຄລິບນີ້ກໍປະມານນີ້ ບາຍບາຍ. ຕອນນີ້ກໍມາຮອດວັດຈອມແກ້ວແລ້ວເນາະ. ວັດຈອມແກ້ວ ສະຫວັນນະເຂດ ຂ້າງແຄມບ້ານເກົ່າ. ຖ້າມີໂອກາດກໍມາກາບໄຫວ້ໄດ້ເດີ. ວັດສັກສິດອີກວັດໜຶ່ງຂອງເມືອງສະຫວັນນະເຂດ. ຖ້າມີເວລາກໍມາກາບໄຫວ້ຂໍໂຊກຂໍລາບ ປູ່ເວດສຸວັນ ແລະ ອົງພະຍານາກໄດ້ເດີ. ມີປູ່ເວດສຸວັນສອງອົງ. ຜູ້ເຖົ້າຢູ່ຕົງກາງ ເວດສຸວັນ ທ້າວເວດສຸວັນ. ນີ້ງາມບໍ່? ແລະເພິ່ນກຳລັງສ້າງອົງພະຍານາກສາມສຽນ. ລັງສ້າງລານພະຍານາກ. ຂຶ້ນມາແຕ່ນ້ຳຂອງເນາະ. ອ້າວ ເຢັນເດ້ ແມວສົ້ມ. ແມ່ນ້ຳຂອງເນາະ ພະຍານາກເພິ່ນຂຶ້ນມາແຕ່ແມ່ນ້ຳຂອງ. ນີ້